າພະເຈົ້າ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ຢາກສະເໜີໃຫ້ພໍ່ແມ່ພີ່ນ້ອງປະຊາຊົນ ແລະ ເຂົ້າໃຈກ່ຽວກັບການຊົມໃຊ້ໄຟຟ້າຢູ່ໃນ ສປປ ລາວ ຫຼືວ່າການຜະລິດໄຟຟ້າຢູ່ໃນ ສປປ ລາວ ລວມທັງວຽກງານການເຄື່ອນໄຫວຕ່າງໆຂອງລັດວິສາຫະກິດໄຟຟ້າລາວ. ດັ່ງພວກທ່ານຈະໄດ້ເຫັນ ຢູ່ ສປປ ລາວ ຂອງພວກເຮົານີ້ ປັດຈຸບັນນີ້ມີຢູ່ 46 ເຂື່ອນເນາະ, 46 ແຫ່ງຂອງການຜະລິດ ມີກຳລັງຕິດຕັ້ງຢູ່ປະມານຢູ່ 6,308 ເມກາວັດ. ບໍລິສັດທີ່ມາລົງທຶນຢູ່ໃນ ສປປ ລາວ ນີ້ ເຊິ່ງວ່າເຂົາເຈົ້າຜະລິດເພື່ອສົ່ງອອກມີຢູ່ 4,110 ເມກາວັດ ແລະກະບໍລິສັດທີ່ຜະລິດເພື່ອຂາຍພາຍໃນປະເທດມີຢູ່ 1,267.5 ເມກາວັດ. ບໍລິສັດຜະລິດໄຟຟ້າລາວມະຫາຊົນມີຢູ່ 6,630.5 ເມກາວັດ. ເຂື່ອນຂະໜາດກາງ ຂະໜາດນ້ອຍ ເຊິ່ງວ່າເປັນການລົງທຶນຂອງພາກທຸລະກິດພາຍໃນ ແລະ ຕ່າງປະເທດ ມີຢູ່ 46.75 ເມກາວັດ. ແລະ ປັດຈຸບັນນີ້ພວກເຮົາກຳລັງກໍ່ສ້າງເຂື່ອນ ແລະ ແຫຼ່ງຜະລິດຢູ່ທັງໝົດຢູ່ 35 ແຫ່ງ, ມີກຳລັງຕິດຕັ້ງທັງໝົດຢູ່ 4,471 ເມກາວັດ. ທ່າແຮງຂອງ ສປປ ລາວ ນີ້ຍັງມີຫຼາຍເຂື່ອນຫຼາຍໂຄງການ ເຊິ່ງຈະໄດ້ພັດທະນາໃນອະນາຄົດ ເຊິ່ງຈະມີກຳລັງຕິດຕັ້ງທັງໝົດຢູ່ 26,000 ເມກາວັດ ປະມານນີ້ເນາະ ຫຼືວ່າຫຼາຍກວ່ານີ້ໃນອະນາຄົດ. ອັນນີ້ແມ່ນສະພາບລວມ ເຊິ່ງວ່າພວກເຮົາຈະທຽບໃສ່ທາງຫວຽດນາມມີຄືແນວໃດ, ທາງຈີນ ອັນນີ້ພາກໃຕ້ຂອງຈີນ ເພິ່ນມີແນວໃດ ໂດຍສະເພາະແຂວງຢູນານ ແລະກະທາງປະເທດພະມ້າ ເຊິ່ງວ່າເຂົາເຈົ້າມີທ່າແຮງຢູ່ປະມານແສນກວ່າເມກາວັດ ແລະກະທາງໄທ ປັດຈຸບັນນີ້ການຊົມໃຊ້ໄຟຟ້າເຂົາເຈົ້າມີຢູ່ 38,000 ເມກາວັດ ເຂົາເຈົ້າຈະຂະຫຍາຍໄປເລື້ອຍໆ ຮອດແສນເມກາວັດເນາະ. ເຖິງທາງກຳປູເຈຍ ອັນນີ້ກະມີຢູ່ 1,914 ເມກາວັດ ແລະ ທ່າແຮງເຂົາເຈົ້າກະມີປະມານຢູ່ 20,000 ເມກາວັດ. ອັນນີ້ຢາກໃຫ້ທ່ານຜູ້ຊົມເຂົ້າໃຈ. ອົງປະກອບສຳຄັນໃນການຜະລິດໄຟຟ້າ, ການຈຳໜ່າຍໄຟຟ້າ ແລະກະລະບົບສົ່ງໄຟຟ້າ ແລະກະທີ່ຢູ່ອາໄສ ເຊິ່ງພວກທ່ານຈະໄດ້ເຫັນແຫຼ່ງຜະລິດໄຟຟ້າ, ລະບົບໄຟຟ້າ, ສາຍສົ່ງໄຟຟ້າ, ສະຖານີໄຟຟ້າ ແລະກະຍັງມີຕາຂ່າຍ ແລະກະມີໝໍ້ແປງ ມີລະບົບຈຳໜ່າຍຂອງພວກເຮົາ ເພື່ອຮອດທີ່ຢູ່ອາໄສ. ອັນນີ້ກະເປັນຂໍ້ມູນໜຶ່ງ. ອັນນີ້ແມ່ນໂຄງສ້າງການສະໜອງໄຟຟ້າ ເຊິ່ງວ່າຢາກໃຫ້ປະຊາຊົນນີ້ເຂົ້າໃຈ ລັດວິສາຫະກິດໄຟຟ້າລາວຢູ່ໃສ. ລັດວິສາຫະກິດໄຟຟ້າລາວຂອງພວກເຮົາແມ່ນຢູ່ໃນລະບົບສົ່ງ, ລະບົບຈຳໜ່າຍໃນປັດຈຸບັນນີ້ ເຊິ່ງຕ່າງຈາກເມື່ອກ່ອນເນາະ, ພວກເຮົາຈະມີທັງຜະລິດ, ຈຳໜ່າຍ, ລະບົບສົ່ງຢູ່ນຳກັນໝົດ. ແຕ່ມາໃນໄລຍະປີ 2010 ຂຶ້ນມາແມ່ນເພິ່ນໄດ້ແຍກອອກລະບົບຜະລິດ, ລະບົບສົ່ງ, ລະບົບຈຳໜ່າຍນີ້ແມ່ນແຍກເປັນລັດວິສາຫະກິດໄຟຟ້າລາວ ເຊິ່ງວ່າລັດຖືຫຸ້ນ 100% ເພື່ອສະໜອງໄຟຟ້າໃຫ້ປະຊາຊົນຜູ້ຊົມໃຊ້ໄຟຟ້າ ຕາມທີ່ພັກ ແລະ ລັດຖະບານກຳນົດໄວ້ ຕາມທີ່ລາຄາເພິ່ນກຳນົດໃຫ້ໃນກົດໝາຍໄຟຟ້າມາດຕາທີ 47. ອັນນີ້ຢາກໃຫ້ເຂົ້າໃຈ. ແລະ ພວກເຮົາຊື້ໄຟມາຈາກໃສແດ່ເນາະ, ເຊິ່ງວ່າມີຈາກພາກເອກະຊົນລົງທຶນ ແລະກະພາກທຸລະກິດເພື່ອສະໜອງໄຟໃຫ້ພາຍໃນປະເທດ, ບໍລິສັດຜະລິດໄຟຟ້າລາວມະຫາຊົນ ແລະກະມີເຂື່ອນຂະໜາດນ້ອຍ ແລະກະຊື້ມາຈາກຕ່າງປະເທດ, ໂດຍສະເພາະຈາກໄທ, ຈາກຈີນ, ຫວຽດນາມ ເພື່ອສະໜອງໄຟໃຫ້ພຽງພໍຕາມຄວາມຕ້ອງການຂອງປະຊາຊົນແຕ່ລະເຂດ, ແຕ່ລະທ້ອງຖິ່ນ, ເພາະວ່າບ້ານເຮົາເປັນປະເທດທີ່ກວ້າງຍາວ ແລະກະບາງບ່ອນກະບໍ່ມີລະບົບຕາຂ່າຍໄປເຖິງ, ເຊິ່ງວ່າພວກເຮົາຈຳເປັນຕ້ອງໄດ້ນຳເຂົ້າໄຟ ແລະກະພະລັງງານຂອງພວກເຮົາຢູ່ໃນປະເທດເຮົາ. ພວກເຮົາຕ້ອງເຂົ້າໃຈວ່າພວກເຮົາເປັນປະເທດທີ່ວ່າອາໄສນ້ຳເປັນຜະລິດໄຟຟ້າ, ບາງເທື່ອເຂື່ອນມັນກະບໍ່ມີນ້ຳທີ່ຈະມາຜະລິດ, ສະນັ້ນພວກເຮົາຕ້ອງໄດ້ອາໄສເຂື່ອນນຳເຂົ້າ ຫຼືວ່າສ່ວນເຫຼືອຫຼັງຈາກຂາຍແລ້ວ ພວກເຮົາກໍຕ້ອງໄດ້ສົ່ງອອກໄປຕ່າງປະເທດ. ອັນນີ້ກໍເປັນເຫດຜົນໜຶ່ງ ເຊິ່ງວ່າບໍ່ແມ່ນລັດວິສາຫະກິດໄຟຟ້າລາວເປັນທຸລະກິດຫຼັກໃນການຜະລິດໄຟຟ້າ. ບັນຫາເຊິ່ງວ່າພວກເຮົາເກີດຂຶ້ນຢູ່ບ່ອນວ່າລາຄາໄຟຟ້ານີ້ ພວກເຮົາມາເບິ່ງວ່າການສຶກສາລາຄາໄຟຟ້າຂອງພວກເຮົາແມ່ນແຕ່ປີ 2010 ມາຈັດຕັ້ງປະຕິບັດໃນປີ 2011 ແລ້ວກະ 12 ແລ້ວກະມາຮອດປັດຈຸບັນນີ້ກະ 2016 ແລ້ວ, ເຊິ່ງວ່າສັດສ່ວນການຊົມໃຊ້ໄຟຟ້ານີ້ກະເຫັນວ່າມີສັດສ່ວນທີ່ແຕກຕ່າງກັນ. ສະນັ້ນພວກເຮົາໄດ້ມີການສະເໜີຕໍ່ກະຊວງພະລັງງານ ແລະ ບໍ່ແຮ່ ສະພາຜູ້ຖືຫຸ້ນຂອງລັດວິສາຫະກິດໄຟຟ້າລາວ ເພື່ອປັບປຸງລາຄາໂຄງສ້າງໄຟຟ້າຄືນໃໝ່ແຕ່ເດືອນ 3. ບັດນີ້ພວກເຮົາມາເບິ່ງວ່າການຊົມໃຊ້ໄຟຟ້າຂອງພວກເຮົາໃນປະເທດເຮົາ ຂອງພວກເຮົານີ້ ໃນປີ 2010 ເປັນແນວໃດ, ແລ້ວກະປີ 2015 ເປັນແນວໃດ ເພື່ອເປັນຂໍ້ມູນໃນການຄິດໄລ່ວ່າ ປະລິມານການຊົມໃຊ້ແຕ່ລະເດືອນ ເຊິ່ງວ່າພວກເຮົາຈະເຫັນໃນຕາຕະລາງນີ້ຢ່າງຊັດເຈນ ວ່າສ່ວນຫຼາຍຄົນຈະໃຊ້ໄຟຟ້າໃນເດືອນ 1 ເດືອນ 2 ເດືອນ 3 ນີ້ຈະຫຼຸດລົງເນາະ, ຂຶ້ນມາຮອດເດືອນ 4 ນີ້ຈະເພີ່ມຂຶ້ນຫຼາຍ ແລ້ວກະຈົນຮອດທ້າຍປີ. ອັນນີ້ຕາມສະຖິຕິທີ່ວ່າພວກເຮົາເກັບໄວ້ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ ໂດຍສະເພາະແມ່ນການຂະຫຍາຍໄຟຟ້າລົງສູ່ຊົນນະບົດ ແລະ ຮັບປະກັນໃຫ້ແກ້ໄຂຊີວິດການເປັນຢູ່ໃຫ້ປະຊາຊົນໃນຂອບເຂດທົ່ວປະເທດມີໄຟຟ້າໃຊ້. ດັ່ງພວກທ່ານຈະໄດ້ເຫັນໃນແຜນທີ່ນີ້ວ່າແດງໆນີ້ແມ່ນວ່າພວກເຮົາໄດ້ມີການຊົມໃຊ້ໄຟຟ້າແລ້ວ ແລະ ສະຖິຕິທີ່ການຊົມໃຊ້ໄຟຟ້າໝາຍຄວາມວ່າທຸກເມືອງມີການຊົມໃຊ້ໄຟຟ້າໄດ້ 100% ແລ້ວ ແລະກະບ້ານໄດ້ 86 ແລະກະມາຮອດປັດຈຸບັນນີ້ ຄອບຄົວທີ່ຊົມໃຊ້ໄຟຟ້າໄດ້ 91.1% ແລ້ວ ແລະກະບໍ່ແມ່ນວ່າໄຟຟ້ານີ້ຈະສະໜອງໃຫ້ທັງໝົດ ຢູ່ໃນລະບົບໄຟຟ້າກໍຍັງມີຢູ່ປະມານ 90% ແລະ 0.1% ນີ້ກໍຍັງແມ່ນພາກສ່ວນອື່ນທີ່ຈະສະໜອງໃຫ້ເນາະ. ເຮົາມາເບິ່ງສັດສ່ວນທີ່ວ່າພວກເຮົາຈະສັດສ່ວນເລື່ອງອັດຕາສ່ວນ ໝາຍຄວາມວ່າລາຄາໄຟຟ້ານີ້ ໝາຍຄວາມພວກເຮົາຈະເຫັນວ່າການຊົມໃຊ້ແນວໃດ ການເກື້ອກູນແນວໃດເນາະ ລາຄາຂາຍແນວໃດ ແມ່ນປະຕິບັດຕາມແຈ້ງການຂອງກະຊວງພະລັງງານ ແລະ ບໍ່ແຮ່ ແຕ່ປີ 2012 ເຊິ່ງວ່າພວກເຮົາກະນຳໃຊ້ມາເປັນເວລາ 4-5 ປີແລ້ວ. ສະນັ້ນພວກເຮົາກະສັງເກດເຫັນວ່າ ລາຄາ 0 ເຖິງ 25 ກິໂລວັດໂມງນີ້ ເປັນລາຄາສັດສ່ວນການຊົມໃຊ້ແຕ່ປີຜ່ານມາກໍເປັນຈັ່ງຊີ້ແຫຼະ. ພວກເຮົາຢາກໃຫ້ເບິ່ງຕົວເລກ ແລ້ວກະລາຄາກະໃນປີ 2015 ນີ້ຈະແຕກຕ່າງກັນຫຼາຍເນາະ. ອັນນີ້ພວກເຮົາກໍຢາກມີການເກື້ອກູນເທົ່າໃດໃຫ້ແກ່ຜູ້ຊົມໃຊ້ໄຟຟ້າທີ່ມີລາຍຮັບຕ່ຳ ແລ້ວກໍລາຍຮັບປານກາງ ເພື່ອເຮັດຈັ່ງໃດໃຫ້ປະຊາຊົນນີ້ຮູ້ຈັກຄຳວ່າປະຢັດ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ. ເຊິ່ງວ່າໄຟຟ້ານີ້ພວກເຮົາກໍຊື້ມາໃນລາຄາຕົ້ນທຶນ ຖ້າວ່າໃນລະດູແລ້ງນີ້ພວກເຮົາກໍບໍ່ມີນ້ຳທີ່ຈະມາຜະລິດ ສະນັ້ນຕ້ອງໄດ້ອາໄສນຳເຂົ້າເນາະ. ສະນັ້ນພວກເຮົາຕ້ອງໄດ້ເບິ່ງວ່າປີໜຶ່ງ ລັດວິສາຫະກິດໄຟຟ້າລາວນີ້ ລັດຖະບານໃຫ້ເກື້ອກູນ ໂດຍສະເພາະປີ 2015 ນີ້ກໍຢູ່ 154 ຕື້ກີບ. ອັນນີ້ແມ່ນຕົວເລກທີ່ພວກເຮົາສະຫຼຸບຕາມຕົວຈິງ ແລະ ຄາດຄະເນໃນປີ 2016 ປະມານ 180 ຕື້ກີບ. ບັດນີ້ພວກເຮົາກໍຢາກສະເໜີວ່າການປັບປຸງໂຄງສ້າງລາຄາໄຟຟ້າ ເຫັນວ່າອີງໃສ່ສະພາບເສດຖະກິດສັງຄົມໃນປັດຈຸບັນນີ້ ເຫັນວ່າມັນບໍ່ເໝາະສົມສາມຂັ້ນຕອນນີ້ ພວກເຮົາກໍໄດ້ນຳສະເໜີກະຊວງພະລັງງານ ແລະ ບໍ່ແຮ່ແລ້ວ ຊຶ່ງອາດຈະເປັນຫ້າຂັ້ນຕອນນີ້ ກໍຢູ່ໃນຂັ້ນຕອນການສຶກສາ ເຖິງກະຊວງພະລັງງານ ແລະ ບໍ່ແຮ່ ເພິ່ນກໍໄດ້ມີທີມງານທີ່ຈະມາຄົ້ນຄວ້າ ແລະ ກໍສຶກສາເຮັດແນວໃດໃຫ້ແກ້ໄຂໃຫ້ພີ່ນ້ອງປະຊາຊົນທີ່ຊົມໃຊ້ໄຟຟ້າໃຫ້ມີການປະຢັດ ໂດຍອີງໃສ່ຫຼັກການວ່າພວກເຮົາຕົ້ນທຶນທີ່ຊື້ມາ ຕົ້ນທຶນການຄຸ້ມຄອງບຳລຸງຮັກສາເປັນແນວໃດ ແລະ ກໍເພື່ອເຮັດໃຫ້ລັດວິສາຫະກິດໄຟຟ້າລາວ ຜູ້ເຮັດທຸລະກິດບໍລິການຮັບໃຊ້ສັງຄົມນີ້ພໍຢູ່ໄດ້ ແລະ ກໍດຳເນີນທຸລະກິດພໍໄປໄດ້ເນາະ. ນີ້ກໍເປັນບັນຫາໜຶ່ງ ເຊິ່ງວ່າພວກເຮົາຈະມາແບ່ງເປັນຫ້າສັດສ່ວນນີ້ ກໍເຮັດໃຫ້ແທດເໝາະກັບສະພາບເສດຖະກິດ ແລະ ສັງຄົມຂອງບ້ານເຮົາໃນປັດຈຸບັນນີ້. ກໍເຫັນວ່າລາຄາ ຖ້າວ່າເຮົາສະເລ່ຍນີ້ ກໍມັນຈະເຮັດໃຫ້ລາຄານີ້ຖືກລົງຈາກການຊົມໃຊ້ໃນປັດຈຸບັນນີ້. ຖ້າຫາກຜູ້ໃດຫາກໃຊ້ຫຼາຍກວ່າ 400 ຂຶ້ນເມືອນີ້ ມັນຈະຈ່າຍແພງຂຶ້ນເນາະ. ອັນນີ້ກໍເປັນກົດເກນໜຶ່ງ. ອັນນີ້ກໍຮຽກຮ້ອງມາໃຫ້ປະຊາຊົນນີ້ ຄຳວ່າປະຢັດ. ຜ່ານມານີ້ຂອງເຮົາໃຊ້ 150 ຂຶ້ນໄປໃນລາຄາ 999 ກີບ ນີ້ກໍເຫັນວ່າໜັກໜ່ວງສົມຄວນ ເຊິ່ງເຮັດໃຫ້ໃບບິນ ແລະ ກໍວ່າການເກັບເງິນໃນເດືອນ 4 ກໍເພີ່ມຂຶ້ນຫຼາຍເທົ່າ. ອັນນີ້ກໍເປັນສ່ວນໜຶ່ງ ເຊິ່ງວ່າມີຜົນກະທົບຕໍ່ສັງຄົມ ຕໍ່ພີ່ນ້ອງປະຊາຊົນ. ຂໍຂອບໃຈ.